ກ່າວທັກທາຍສະບາຍດີພີ່ນ້ອງເໝິດສູ່ຜູ້ສູ່ຄົນເນາະ, ພົບກັບເຮົາແລ້ວຊ່ອງສາມາດແຊນແນວເນາະ. ມື້ນີ້ບ່າວມາດກໍຈະພາທຸກຄົນມາເບິ່ງລາຄາຄຳໃນມື້ນີ້ເນາະ, ແລ້ວກະບ່າວມາດກໍໄດ້ຖ່າຍຄລິບເປັນສອງສາມມື້ຫຼັງແລ້ວເນາະ, ບໍ່ວ່າຈະເປັນລາຄາຄຳເນາະ ມັນກໍຈະຂຶ້ນຕໍ່ເນື່ອງເນາະ, ບ່າວມາດກໍໄດ້ອອກມາຊື້ຄຳໄວ້ເພື່ອເປັນຈຳນວນໜຶ່ງເນາະ, ເພື່ອຈະໄດ້ແບບວ່າປ້ອງກັນເງິນເຮົາບໍ່ຕ້ອງເຟີ້ນະ, ຄືວ່າຈະຄິດເປັນແບບນັ້ນນັ້ນເອງນະທຸກຄົນເນາະ. ດຽວບ່າວມາດຈະພາທຸກຄົນຂຶ້ນໄປເບິ່ງຢູ່ທີ່ຊັ້ນສອງເນາະ, ຮ້ານຂາຍຄຳເນາະ, ແລ້ວບ່າວມາດກໍຊື້ຮ້ານຄຳທີ່ຫຼາຍໆຄົນເນາະ ທີ່ຊື້ຢູ່ໃນ ສປປ ລາວເຮົານັ້ນເອງນະທຸກຄົນເນາະ ວ່າຕົກບາດໜຶ່ງເທົ່າໃດ. ແລະກະໃນປັດຈຸບັນນີ້ກໍຖືວ່າລາຄາຄຳນັ້ນຂຶ້ນສູງແຮງເນາະ, ດຽວໄປອັບເດດລາຄາຄຳພ້ອມກັນເລີຍເນາະທຸກຄົນເນາະ. ສ່ວນນີ້ເນາະ ກໍຈະເປັນບັນຍາກາດທີ່ຫຼາຍໆຄົນເນາະ ແຫ່ກັນມາຊື້ຄຳເນາະທຸກຄົນເນາະ, ກໍຖືວ່າຊ່ວງນີ້ມັນຍັງລາຄາຕ່ຳຢູ່ເນາະ, ໃນທີ່ມື້ທີ່ບ່າວມາດຊື້ນັ້ນເອງນະ. ນີ້ກໍຖືວ່າບ່າວມາດກະໄດ້ມາລໍຖ້າຊື້ເນາະ, ກໍຈະເປັນ 3 ສະຫຼຶງນັ້ນເອງເນາະທຸກຄົນເນາະ, ກໍຈະບໍ່ໄດ້ຊື້ຫຼາຍເນາະ ເພາະວ່າບໍ່ມີເງິນເນາະ, ເຫຼືອແຕ່ເງິນພໍແຕ່ 3 ສະຫຼຶງນັ້ນເອງນະ. ກະລອງຊື້ໆໄວ້ເນາະ ເພື່ອກິນເກັງກຳໄລເບິ່ງວ່າເປັນແນວໃດເນາະ, ແຕ່ວ່າເບິ່ງສະຖານະການໂລກແລ້ວ ຄືວ່າອີ່ຫຍັງກະຂຶ້ນພາສີເນາະ, ລາຄາຄຳກະຂຶ້ນຕິກໆເນາະ ເພື່ອປ້ອງກັນເງິນທີ່ເຮົາມີເນາະ ບໍ່ໃຫ້ມັນເຟີ້ນັ້ນເອງນະ. ບ່າວມາດກະຈະຄິດເປັນແບບນັ້ນແຫຼະ, ກະຊື້ຄຳໄວ້ເນາະ ເພື່ອປ້ອງກັນເງິນເຟີ້ຊະໄປ, ປະມານນີ້ນັ້ນເອງນະ, ຕາມແນວຄິດຂອງບ່າວມາດນັ້ນເອງນະ. ດຽວບ່າວມາດກະລໍຖ້າເບິ່ງທີ່ເພິ່ນຂຽນບິນໃຫ້ເນາະ, ດຽວນີ້ເພິ່ນກະຂຽນບິນໃຫ້ເປັນທີ່ຮຽບຮ້ອຍແລ້ວເນາະທຸກຄົນເນາະ, ກະຈະໄດ້ຄຳຢູ່ທີ່ 11.3 ເນາະ ຫຼືວ່າ 11.2 ນັ້ນເອງນະ. ໂອເຄເນາະທຸກຄົນເນາະ, ຫຼັງຈາກທີ່ບ່າວມາດຊື້ຄຳແລ້ວ ບ່າວມາດກໍຈະອອກເດີນທາງກັບບ້ານນັ້ນເອງນະທຸກຄົນເນາະ. ກໍຖືວ່າໃນ ສປປ ລາວເຮົາກໍ ຊ່ວງນີ້ກໍລາຄາຄຳຂຶ້ນແຮງ, ບ່າວມາດກໍໄດ້ອອກມາຊື້ເນາະ, ມາຊື້ແລ້ວກໍໃນປັດຈຸບັນເນາະ ເຮົາມາອັບເດດລາຄາຄຳພ້ອມກັນເລີຍນະທຸກຄົນເນາະ. ນີ້ກັນເລີຍເນາະ ກໍຈະເປັນລາຄາຄຳໃນວັນທີ 28 ເດືອນ 1 ປີ 2026 ເນາະທຸກຄົນເນາະ, ກໍຖືວ່າລາຄາຄຳນັ້ນສູງເປັນສະຖິຕິໃໝ່ອີກແລ້ວເນາະທຸກຄົນເນາະ. ກໍຖືວ່ານີ້ກັນເລີຍເນາະ 1 ບາດທອງຄຳລາວເນາະ ກໍຈະຕົກຢູ່ທີ່ລາຄາທີ່ເພິ່ນຂາຍເນາະ ຂາຍໃຫ້ເຮົາໄປຊື້ນັ້ນເອງນະ, ກໍຈະເປັນຢູ່ທີ່ 53,429,000 ກີບເນາະ. ສ່ວນລາຄາທີ່ເພິ່ນຊື້ເຂົ້າຮ້ານເພິ່ນນັ້ນເອງນະ ກໍຈະຕົກຢູ່ທີ່ 52,040,000 ເນາະ. ສ່ວນລາຄາທອງຄຳແທ່ງເນາະ ມັນຈະແຕກຕ່າງຈາກລາຄາຮູບປະພັນເນາະ, ລາຄາຄຳຮູບປະພັນນັ້ນເອງນະ. ສ່ວນລາຄາທອງຄຳແທ່ງເນາະ ກໍຈະເປັນລາຄາຂາຍນັ້ນຈະເປັນ 53,320,000 ກີບນັ້ນເອງນະ. ສ່ວນລາຄາຊື້ເຂົ້າເນາະ ຈະເປັນ 52,790,000 ກີບນັ້ນເອງນະທຸກຄົນເນາະ. ກໍຖືວ່າລາຄານັ້ນສູງເປັນສະຖິຕິໃໝ່ອີກແລ້ວເນາະ ໃນວັນທີ 28 ນັ້ນເອງນະ ເດືອນ 1 ປີ 2026. ສ່ວນໂຕເມື່ອກີ້ບ່າວມາດໄປຖ່າຍເຫັນຄລິບທີ່ບ່າວມາດໄປຊື້ນັ້ນ ກໍຖືວ່າເປັນຄລິບທີ່ຊື້ໄວ້ກ່ອນໜ້ານີ້ແລ້ວນະທຸກຄົນເນາະ, ແຕ່ບ່າວມາດຍັງບໍ່ທັນໄດ້ເອົາລົງເນາະ. ມື້ນີ້ກໍບ່າວມາດກໍໄດ້ພາທ່ານຜູ້ຊົມມາເບິ່ງພາບບັນຍາກາດໄປພ້ອມກັນ ແລ້ວກໍມາອັບເດດໃນວັນທີ 28 ນີ້ເນາະ ວ່າລາຄາຄຳນັ້ນຕົກເປັນທີ່ລາຄາເທົ່າໃດນັ້ນເອງນະ ຢູ່ໃນ ສປປ ລາວເຮົານີ້ນັ້ນເອງນະ. ສ່ວນຄລິບເມື່ອກີ້ນີ້ນະທຸກຄົນເນາະ, ຄລິບເມື່ອກີ້ທີ່ບ່າວມາດໄດ້ຂຶ້ນໄປຊື້ຄຳນັ້ນເອງນະ, ກໍຖືວ່າຊື້ຢູ່ທີ່ 3 ສະຫຼຶງເນາະ. ບ່າວມາດກໍມີເງິນແຕ່ພໍສ່ຳນັ້ນເນາະ, ບ່າວມາດກໍຊື້ໃນວັນທີ 8 ເນາະ ເດືອນ 1 ປີ 2026 ນັ້ນເອງນະ. ກໍຖືວ່າໄດ້ລາຄາຍັງບໍ່ຂຶ້ນສູງເທົ່າໃນມື້ນີ້ນັ້ນເອງນະທຸກຄົນເນາະ, ກໍຖືວ່າຕົກຢູ່ທີ່ 35,635,000 ກີບເນາະທຸກຄົນເນາະ. ກໍຖືວ່າໃນມື້ນັ້ນກໍຍັງບໍ່ທັນໄດ້ຂຶ້ນສູງປານນີ້ນັ້ນເອງນະທຸກຄົນເນາະ. ບ່າວມາດກະຊື້ຢູ່ທີ່ 3 ສະຫຼຶງເນາະ, ກໍຖືວ່າມາຮອດໃນວັນທີ 28 ນີ້ເນາະທຸກຄົນເນາະ, ທີ 28 ນີ້ກໍຖືວ່າກາຍໄປ 20 ມື້ເນາະທຸກຄົນເນາະ. 20 ມື້ກໍຖືວ່າຄຳນັ້ນຂຶ້ນສູງແຮງເນາະ, ຂຶ້ນສູງແຮງຈົນກວ່າມາຮອດ 53 ລ້ານນະເນາະທຸກຄົນເນາະ. ກໍຖືວ່າຕາມທີ່ເມື່ອກີ້ບ່າວມາດໄດ້ເວົ້າໄປນັ້ນແຫຼະເນາະ, ກໍຖືວ່າລາຄາຄຳນັ້ນຂຶ້ນສູງແຮງເນາະ ໃນ ເດືອນ 1 ນີ້ເອງເນາະທຸກຄົນເນາະ. ກໍເນື່ອງຈາກອີ່ຫຍັງຫຼາຍໆຢ່າງເນາະ ບໍ່ວ່າຈະເປັນເລື່ອງຂຶ້ນພາສີຂອງອີ່ຫຍັງຫຼາຍໆຢ່າງຢູ່ໃນໂລກເຮົານີ້ເນາະທຸກຄົນເນາະ ກໍຈະເຮັດລາຄາຄຳມັນຂຶ້ນເນາະ. ຈາກທີ່ເບິ່ງໆຂ່າວເນາະ ອັນນີ້ກໍຈະເປັນທະນາຄານທອງຄຳລາວເນາະ ກໍຖືວ່າຢູ່ໃກ້ໆທີ່ບ່າວມາດໄປຊື້ຄຳນີ້ມານັ້ນເອງນະ. ສ່ວນດ້ານຂ້າງນີ້ກໍຈະເປັນຖະໜົນ BRT ເນາະ ຖະໜົນ BRT ແຕ່ວ່າໃນປັດຈຸບັນແມ່ນເພິ່ນໄດ້ຍົກເລີກເນາະ ຍົກເລີກ ຢຸດຊົ່ວຄາວ ແຕ່ບໍ່ຮູ້ວ່າຊິມີກຳນົດຮອດມື້ໃດນັ້ນເອງນະ ຍັງບໍ່ທັນຮູ້ທີ່ຊັດເຈນເນາະ. ແຕ່ວ່າເພິ່ນຢຸດການເດີນທາງຈາກການໃຊ້ບໍລິການລົດເມດ່ວນ BRT ເນາະ. ສ່ວນເຫດຜົນທີ່ບ່າວມາດໄດ້ມາຊື້ຄຳໃນມື້ນີ້ເນາະທຸກຄົນເນາະ ກໍຖືວ່າບ່າວມາດນັ້ນກໍມີເງິນເລັກນ້ອຍເນາະ ເພື່ອເປັນເງິນເກັບທີ່ເຮັດວຽກມາເນາະ ກໍໄດ້ມາຊື້ທີ່ 3 ສະຫຼຶງນັ້ນເອງນະ. ຊື້ 3 ສະຫຼຶງກໍຖືວ່າເພື່ອປ້ອງກັນເງິນເຟີ້ເນາະ ຈາກການເບິ່ງຂ່າວຫຍັງຫຼາຍໆຢ່າງເນາະ ຢູ່ໃນໂລກເຮົານີ້ນັ້ນເອງນະທຸກຄົນເນາະ. ກໍຖືວ່າມີແນວທີ່ຈະເຮັດໃຫ້ເງິນເຟີ້ເນາະ ແລ້ວກະຄ່າຄຳ ລາຄາຄຳນັ້ນຈະມີໂອກາດທີ່ຈະຂຶ້ນສູງເນາະ ເນື່ອງຈາກວ່າມີສະຖານະການອີ່ຫຍັງຫຼາຍສິ່ງຫຼາຍຢ່າງເນາະ ບໍ່ວ່າຈະເປັນການຂຶ້ນພາສີເນາະ ການຂຶ້ນພາສີ ແລ້ວກະເຮັດໃຫ້ ແລ້ວກະມີສົງຄາມເນາະທຸກຄົນເນາະ ສົງຄາມທີ່ຈະເກີດໄວໆນີ້ນັ້ນເອງນະທຸກຄົນເນາະ ທີ່ບາງປະເທດນັ້ນກະມີການຕອບໂຕ້ອີ່ຫຍັງຫຼາຍໆຢ່າງເນາະ ສະຖານະການຕຶງຄຽດນັ້ນເອງນະ. ແລ້ວກະຈະເຮັດໃຫ້ແບບວ່າຂຶ້ນພາສີປະເທດນັ້ນ ຂຶ້ນພາສີປະເທດນີ້ ກະຖືວ່າບ່າວມາດກະໄດ້ມີການວິເຄາະເນາະ ວ່າໂອກາດທີ່ຈະ ລາຄາຄຳນັ້ນຈະມີການຂຶ້ນອີກນັ້ນເອງນະ. ແລ້ວກະຈະເຮັດໃຫ້ອີ່ຫຍັງຫຼາຍໆຢ່າງ ຖ້າເຮົາເກັບເງິນສົດໄວ້ກະຈະເປັນເງິນທີ່ເຟີ້ເນາະ ເງິນທີ່ເຟີ້ກະຈະເປັນເງິນທີ່ແບບວ່າເງິນນັ້ນມູນຄ່າສ່ຳເກົ່າເນາະ ແຕ່ວ່າຄຸນນະພາບການໃຊ້ຈ່າຍອີ່ຫຍັງເນາະ ມັນກະຈະເພີ່ມສູງຂຶ້ນ ບໍ່ວ່າຈະເປັນລາຄາສິນຄ້າ ຫຼື ອີ່ຫຍັງຕ່າງໆເນາະ ລາຄາທີ່ເຮົາໃຊ້ຢູ່ໃຊ້ກິນອີ່ຫຍັງກະຖືວ່າຄ່າຄອງຊີບມັນຈະສູງຂຶ້ນນັ້ນເອງນະ. ນັ້ນເອງເນາະທຸກຄົນເນາະ ບ່າວມາດກະໄດ້ຕັດສິນໃຈທີ່ຈະເອົາເງິນທີ່ເກັບນັ້ນມາຊື້ເປັນລາຄາທອງຄຳໄວ້ເນາະ ຖ້າມີເງິນແລ້ວກະມາຊື້ໄວ້ນັ້ນເອງນະ ເພື່ອປ້ອງກັນເງິນບໍ່ໃຫ້ເງິນເຮົາເຟີ້. ອີກຢ່າງໜຶ່ງກະຈະມີລາຄາຄຳທີ່ຈະຂຶ້ນສູງໄປເລື້ອຍໆນັ້ນເອງນະ ເພື່ອປ້ອງກັນເງິນເຮົານັ້ນເອງນະ. ຖ້າເອົາໄປຝາກຢູ່ທະນາຄານກະຖືວ່າໄດ້ດອກເບ້ຍທີ່ມັນນ້ອຍເນາະ ທີ່ໄດ້ນ້ອຍກວ່ານັ້ນເອງນະ. ບ່າວມາດກະຈະຄິດເປັນແນວນີ້ນັ້ນເອງນະ ກະເລີຍຕັດສິນໃຈໄດ້ອອກມາຊື້ ແລ້ວກະມາອັບເດດເສັ້ນທາງ ແລ້ວກະຢູ່ໃນຕົວເມືອງເຮົາກະຈະເປັນແບບນີ້ນັ້ນເອງນະທຸກຄົນເນາະ. ຊ່ວງນີ້ກໍຈະເປັນຊ່ວງສວຍໆເນາະ ລົດໄຟ ບ່າວມາດກໍກັບມາຮອດເຮືອນເປັນທີ່ຮຽບຮ້ອຍເນາະ. ອັນນີ້ຈະເປັນລົດໄຟ EMU ເນາະ ກໍຖືວ່າໄດ້ທ່ຽວປົກກະຕິນັ້ນເອງນະທຸກຄົນເນາະ ໃນຊ່ວງເດືອນ 1 ປີ 2026 ນີ້ນັ້ນເອງນະ. ກໍລົດໄຟກໍທ່ຽວປົກກະຕິເນາະ ມາຮອດປີ 2026 ນີ້ເນາະທຸກຄົນເນາະ ກໍຖືວ່າຢູ່ໃນຂອບເຂດບໍລິເວນອ້ອມຂ້າງຕ່າງໆທີ່ມີການປ່ຽນແປງໄປເນາະ ຈາກເມື່ອກ່ອນກໍຈະເປັນທົ່ງໄຮ່ທົ່ງນາແບບນີ້ນັ້ນເອງນະທຸກຄົນເນາະ. ແຕ່ວ່າຢູ່ລອບໆຂ້າງໆນີ້ເພິ່ນກໍມີການມາຖົມດອກຖົມດິນເນາະ ຂະຫຍາຍແບບວ່າຄົນກໍມາຢູ່ຫຼາຍແລ້ວເນາະ ຢູ່ໃນຂອບເຂດອ້ອມໆຂ້າງໆຂອງທີ່ບ່າວມາດຢູ່ນັ້ນເອງນະ. ນີ້ກໍຈະເປັນແບບນີ້ເນາະ ກໍຈະຢູ່ໃກ້ໆແຖວນີ້ ກໍຖືວ່າມີຄົນແບບເຂົ້າມາຢູ່ອາໄສ ກໍຖືວ່າຫຼາຍພໍສົມຄວນແລ້ວເດ້ເນາະ. ກໍຖືວ່າມາຢູ່ຫຼາຍໆເນາະ ຈຶ່ງບໍ່ງຽບບໍ່ເຫງົານັ້ນເອງນະທຸກຄົນເນາະ. ໂອເຄເນາະ ມາຮອດນີ້ບ່າວມາດກໍຈະໄດ້ອຳລາທ່ານຜູ້ຊົມໄປກ່ອນເນາະ. ຝາກທຸກຄົນຖ້າມັກ ຫຼືວ່າຊອບວິດີໂອນີ້ ກໍຖືວ່າກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ບ່າວມາດອັບເດດໃຫ້ທຸກຄົນໄດ້ເບິ່ງໄດ້ເຫັນນຳກັນເນາະ. ສ່ວນສຳລັບຄລິບວິດີໂອນີ້ ບ່າວມາດກໍຈະອຳລາທຸກຄົນໄປກ່ອນເນາະ. ບາຍບາຍ.